ຕອນນີ້ເຮົາກໍຢູ່ບ້ານໂຄກເໝືອດ ເມືອງໝື່ນ ແຂວງວຽງຈັນ. ມື້ນີ້ເປັນວັນເດັກນ້ອຍ ວັນພັກຂອງເດັກນ້ອຍ ແລະ ເຮົາຊິພາຄອບຄົວໄປເລາະທ່ຽວຫຼິ້ນ. ຂີ່ລົດມາພີ້ລະ ຊິໄປທາງຊະນະຄາມພຸ້ນແຫຼະ ກໍເລີຍເຫັນວິວແມ່ນ້ຳຂອງ. ຕອນນີ້ກໍເລີ່ມແຫ້ງລົງຫຼາຍແລ້ວ ຝັ່ງນັ້ນກໍຝັ່ງໄທ. ນີ້ກໍອີກຈຸດໜຶ່ງເນາະ ຢູ່ນ້ຳຂອງເຮົາ ຕອນນີ້ເຫັນແກ້ງຫີນ. ຟາກກັບນັ້ນແມ່ນຈັງຫວັດເລີຍ ຝັ່ງໄທ ຟາກກັບນັ້ນນະ. ກະຂີ່ລົດໄປຕໍ່ບາດນີ້. ເຮົາກະຢູ່ບ້ານກະບໍ່ມີຫຍັງເຮັດເດ້ ຮ້ອນ ອາກາດຮ້ອນ ມາເລາະຫຼິ້ນດີກວ່າ. ຂີ່ລົດຫຼິ້ນ ຂີ່ລົດເລາະຫຼິ້ນ ຈູດນ້ຳມັນຫຼິ້ນ. ພາແມ່ພາຄອບຄົວມາຂີ່ລົດເລາະຫຼິ້ນ ມາທາງພີ້ແຫຼະ ສຳຫຼວດທາງ ເພາະວ່າເຮົາກໍມາບໍ່ຮອດນີ້ຈັກເທື່ອເນາະ. ແມ່ນລະ ຄັ້ງແລກເລີຍວ່າຂີ່ກາຍ ປົກກະຕິເຮົາກໍມາແຖວໆ ມັກມາກິນເຂົ້າຢູ່ແຖວ River Moon ແຕ່ວ່າເຮົາບໍ່ເຄີຍມາໄກປານນີ້. ພີ້ຫຼັກກິໂລແມັດທີ 80 ປາຍແລ້ວນີ້ນະ. ໄປຊື່ນີ້ກໍພຸ້ນແຫຼະ ໄປທາງຊະນະຄາມ ແຕ່ເຮົາກໍບໍ່ຮູ້ວ່າຊິໄປຮອດໃສ ຂີ່ລົດເລາະຫຼິ້ນໄປເລື້ອຍໆກ່ອນ. ຍັງບໍ່ທັນຮູ້ຈຸດໝາຍປາຍທາງເທື່ອ ສຳຫຼວດເສັ້ນທາງເບິ່ງວ່າມັນເປັນແນວໃດ. ຄັນຊິເວົ້າແລ້ວເສັ້ນທາງແຕ່ວຽງມາຮອດນີ້ເນາະ ກະຖືວ່າ ໄກ ຖືວ່າໂອເຄເນາະ ໝາຍຄວາມວ່າເສັ້ນທາງມັນພໍໄປໄດ້ນະ ມັນກະບໍ່ໄດ້ແບບວ່າຂຸຂັງພໍປານໃດນະ. ທາງກໍດີຢູ່ ເສັ້ນທາງດີຢູ່. ມັນກໍຊິມີແຕ່ບາງຈຸດແບບວ່າເປ່ເພໜ້ອຍໜຶ່ງ ເພາະວ່າລົດມັນເດີນ ມັນທ່ຽວຫຼາຍ. ບາງຈຸດກໍເປັນຂຸມຢູ່ໜ້ອຍໜຶ່ງ ແຕ່ວ່າໂດຍລວມແລ້ວກໍດີ. ວິວກໍງາມເດ້. ນີ້ງາມໆ ງາມ ນ້ຳຂອງ ເປັນເກາະເປັນດອນ. ນ້ຳກໍເລີ່ມແຫ້ງແລ້ວ. ເລີ່ມແຫ້ງລົງຫຼາຍແລ້ວ. ຈັກໜ້ອຍກໍຂຶ້ນລະ ຝົນຕົກຫຼາຍແລ້ວກໍຂຶ້ນມາໃໝ່. ແຕ່ຊ່ວງນີ້ນ້ຳມັນກໍຢາກຂຸ່ນແດ່ໜ້ອຍໜຶ່ງ ເພາະວ່າຝົນມັນຕົກມາແຕ່ທາງເໜືອ. ແຕ່ວ່າອາກາດດີໄດ໋ ມື້ນີ້ແຈ້ງດີ ມັນບໍ່ມີຝົນຫັ້ນນະ. ທ້ອງຟ້າມັນກະແຈ້ງ ມັນເຄລຍດີ ຟ້າໃສ ທາງກະງາມ ສະດວກສະບາຍຢູ່. ເຮົາຈະຂີ່ລົດໄປເລື້ອຍໆນີ້ແຫຼະ ເຮົາຍັງບໍ່ຮູ້ວ່າຊິ ເຫັນແຕ່ພູ ເບື້ອງຂວາມີແຕ່ພູ ອີ່ຫຍັງຈັ່ງໃດເທື່ອ. ພູ ຕົ້ນໄມ້. Slow down ດູ ຄືເຫັນມີອີ່ຫຍັງຢູ່ທາງໜ້ານີ້. ແຖວນີ້ເຂົາເຈົ້າມີຮ້ານອາຫານຫຼາຍແລ້ວແຖວນີ້. ເບິ່ງໆໆໆ ອັນນີ້ແມ່ນຮ້ານຫຍັງນີ້? ລຸກໆໆໆ ໄວໆໆໆ American All Star ລອງໄປລອງເບິ່ງເນາະ. ໂອ້ ເບິ່ງໆ ໜ້າສົນໃຈເນາະ. ເຮົາກໍບໍ່ເຄີຍມາເທື່ອ ລອງເຂົ້າໄປເບິ່ງບໍ? ເຂົ້າໄປເບິ່ງ ເຂົ້າໄປເຊັກເບິ່ງເນາະ. ໄປໆ ອັນເບື້ອງກ້ຳນີ້ເນາະ ກ້ຳນີ້ນີ້ນະ ແຄມຂອງ. ທາງໜ້າກໍໄປຊະນະຄາມພຸ້ນແຫຼະ. ແລ້ວອັນນີ້ກໍຢູ່ກ້ຳຂວາມື ກໍເປັນຮ້ານອາຫານ ມັນຂຽນໃສ່ວ່າ American All Star ລອງເຂົ້າໄປເບິ່ງເບິ່ງ. ເອົາ ບັດນີ້ເຮົາຊິເຂົ້າໄປທາງໃນແລ້ວ ໄປຊິຊີມອາຫານເບິ່ງວ່າຊິເປັນແນວໃດເດີ. ເອົາ ໄປຕິດຕາມນຳກັນ. ອັນນີ້ໜ້າຈະເປັນທັງຮ້ານອາຫານ ທັງເຮືອນພ້ອມ. ອັນນີ້ເຮົາກໍຢູ່ຊັ້ນທີສອງ ຢູ່ຮ້ານອາຫານ American All Star American All Star ຢູ່ເມືອງໝື່ນບໍ? ເມືອງໝື່ນ ບ້ານໂຄກເໝືອດບໍ? ເຮົາມາລອງເບິ່ງ ມີແຮມເບີເກີ ອັນນີ້ຊີສເບີເກີ ໂຕນີ້ຊີສເບີເກີບໍ່ນີ້? ແມ່ນລະ ໂຕນີ້ຊີສເບີເກີ. ໂຕນີ້ເດ້ ອັນນີ້ກໍຊີສເບີເກີ ອັນນີ້ກໍຊີສເບີເກີນີ້ເດ້. ໂຕນັ້ນລືມຊື່ລະ. ອັນນີ້ພາສຕ້າ ພາສຕ້າ. ລອງຊີມ ງາມເດ້ ໂຕນີ້ ເພາະວ່າ ວິວ ອັນນີ້ລືມຊື່ມັນລະ ຈັກຊື່ຫຍັງບຸແຫຼະ ຄືວ່າແຮມເບີເກີແບບ ເບີເກີຫຍັງ ຂອງແທ້ໂຕນີ້ນະ ຂອງແທ້ຈາກອາເມລິກາ ສູດອາເມລິກາ ແລ້ວກໍມີນ້ຳເປັບຊີ ກິນຊົມວິວແຄມຂອງງາມ ໆ ຄືວ່າແຄມຂອງກໍມີງາມຫຼາຍເນາະ. ຟາກກັບນັ້ນກໍແມ່ນຝັ່ງໄທ. ນ້ຳຂອງກໍ ຕອນນີ້ກໍຝົນຈະຕົກທາງເໜືອເບິ່ງຊົງ ເພາະວ່າມັນກໍນ້ຳຂຸ່ນ ແຕ່ວ່າມີແກ້ງມີຫຍັງ ເພາະວ່າມື້ຄືນນີ້ຝົນມັນຕົກຢູ່ທາງເໜືອ ມັນຕົກທາງເໜືອບໍ? ລະໄຫຼມານີ້ ລະເຮັດໃຫ້ນ້ຳມັນຂຸ່ນ. ອັນນີ້ຊັ້ນທີສອງ ເທິງຮ້ານອາຫານຂອງເພິ່ນເນາະ. ຊີມພາສຕ້າ. ພາສຕ້າບໍ? ຕອນນີ້ຫາກໍມີແຕ່ຄອບຄົວເຮົາ ແຕ່ວ່າຫວ່າງກີ້ນີ້ເຫັນເຂົາເຈົ້າໄປເນາະ ມີຄົນມາ ເຂົາເຈົ້າຫາກັບໄປ. ເຮົາມາເລດໜ້ອຍໜຶ່ງ. ເຮົາມາຮອດກໍປະມານເກືອບບ່າຍ 2 ລະ ແຂກກໍເລີຍໜີໝົດແລ້ວ. ປົກກະຕິອັນນັ້ນແຂກເຂົາເຈົ້າຊິເຂົ້າຕອນປະມານທ່ຽງນີ້ແຫຼະ. ແຕ່ວ່າອັນນີ້ມັນເປັນທາງຜ່ານເນາະ ຄັນມາແຕ່ຊະນະຄາມ ມາແຕ່ໄຊຍະບູລີ ກໍຜ່ານມາທາງນີ້ ກໍມາແວ່ກິນເຂົ້າກິນນ້ຳ. ມັນນັ້ນນະ ວິວມັນງາມ. ວິວມັນງາມແທ້. ແມ່ນ ມາຍາມໜາວນີ້ແຮງງາມ. ຫຼຽວໄປເບິ່ງທາງນັ້ນໄໝ? ທາງນັ້ນນະ ທາງນ້ຳຫັ້ນນະ ມາຍາມໜາວນີ້ງາມ ນ້ຳໃສ. ເປັນໝອກບໍ່? ລາວວ່າເຈົ້າຂອງເພິ່ນວ່າເປັນໝອກວ່າຊັ້ນ. ມີໝອກ ແລ້ວກໍນ້ຳມັນກໍຈະໃສງາມ. ເປັນໝອກ. ອັນນີ້ມັນໜ້າຝົນ ໜ້າຝົນມັນກໍເລີຍນ້ຳມັນຂຸ້ນ. ປົກກະຕິນ້ຳໃສ ໃສງາມ. ອັນນີ້ຄືວ່າອິນດໍເນາະ ມັນກະສະອາດ ສະຫວ່າງສະເຫວີຍ ແມງວັນກະໂຕໜຶ່ງກະບໍ່ມີ. ເຢັນດີ ອາກາດເຢັນດີ. ເຢັນດີ. ທາງໃນນີ້ກະມີອັນນີ້ມັນ I think onion onion ring. Bacon. ໂອ້ ມີເບກັນເດີ ມີຊີສ ມີເບກັນ ເບກັນ ມີຊີສ ສອງອັນ ດັບເບິນຊີສຕົວນີ້ ຄ້າຍໆ ດັບເບິນຊີສ. ດັບເບິນຊີສ ຊີສ ດັບເບິນ ສະຫຼັດແບບຢູ່ອາເມລິກາເລີຍເດ້ນີ້. ແລ້ວກໍມີອັນ ສະວີດໂປເຕໂຕ້ ສະວີດໂປເຕໂຕ້ບໍ່? ກະແນວອັນສູດເມກາເນາະ ເຈົ້າຂອງກໍຄົນເມກາເນາະ. ເອົາເຄັດຊັບມາໃສ່ບໍ່? ເຄັດຊັບ ໄດ້ບັນຍາກາດດີໄດ໋ ເພາະວ່າ ເຄັດຊັບ ກິນນຳແລ້ວກໍຊົມວິວໄປນຳ ອາກາດດີ. ຊິ ເຄັດຊັບຕ້ອງແບບນີ້. Good. ນີ້ Yummy. ເພິ່ນມີເບກັນເນາະ ເບກັນທາງໃນ. ພາສຕ້າກໍແຊບ. ເອົາໄໝ? ນີ້ນະ so good. Thumb up. So good. ອັນນີ້ແມ່ນພາສຕ້າບໍ່? ພາສຕ້າ. ລາວສັ່ງມາໃຫ້ຢູຈີນາ ຢູຈີນາບັດ ໂອ້ ຢູຈີນາ ເຫັນເບີເກີ ພັດຢາກກິນຊີສເບີເກີ. ຢູຈີນາກິນໄໝລູກ? Take a big bite. ສູດຂອງເພິ່ນນີ້ແບບເຮົາກິນຢູ່ອາເມລິກາເລີຍ ບໍ່ມີຜິດເລີຍ. ແມ່ນ ສູດ ສູດເມກາ. Not enough. Can I take a bite? Can I try? ຢູຈີນາ ມັນເປັນທາງທີ່ ເປັນອະໄລ? ຊາວລະ ແມ່ນແລ້ວ ຄົນມັກໄປເຮັດອັນຄ້າຂາຍຢູ່ ພາສຕ້າ. ອັນນີ້ໃສ່ນຳ ແຮມເບີເກີ ໂອ້ ຊີ້ນບັກຫຼາຍ. ຢູຈີນາ eat pasta. ແລ້ວອັນ ຢູຈີນາ ເພິ່ນດີໄຊມາຄັກເນາະ ໂຕນີ້ນະ ແບບອັນນີ້ສີດຳໆ ໂລໂກ້ ບໍ່ ໃນອັນ On top now. ແຮມເບີເກີເພິ່ນມີຊີ້ນ ຈະມີອັນ ໂຕະຕັ່ງເພິ່ນກໍໃສ່ເປັນສີ ຄ້າຍໆອອກໄປສີດຳ ມັນແມັດກັນກັບອັນນ່າຫ້ອງ. ກິນອັນນີ້ກໍອີ່ມພໍແຮງ. ເພິ່ນວ່າເພິ່ນຢາກກິນ ຊີ້ນ. ລອງຊີມເບິ່ງເບີເກີລູກສາວດູ. I got a deer. ອັນນີ້ມັນເປັນນັ້ນນະລູກ ຊອບ ມັນດ້າງ ສະວີດໂປເຕໂຕ້ Sweet potato. ແຊບເລີຍ. How's your burger? Good. Two thumb up. Good. Yummy ບໍ່? ກິນເບິດບໍ່ລະ? Take a bite. ບັດນີ້ເຮົາກໍກິນແລ້ວ ແລ້ວກໍຄືວ່າແຊບ ອາຫານກໍເລີຍ ກ້ຽງເບິດເລີຍ ກ້ຽງເບິດເລີຍ ກ້ຽງເລີຍ ບໍ່ເຫຼືອເລີຍ. ອັນນ່າ ໃບບິນກໍມາ ໃບບິນມາ ເຮົາຊິມາເວົ້າເລື່ອງລາຄາໃຫ້ຟັງໄດ້ບັດນີ້ເດີ. ອັນບິນເຂົາເຈົ້າມັນຈະບໍ່ເປັນເຈ້ຍ ມັນຢູ່ໃນອັນໂທລະສັບເລີຍ. ກໍຈະມີໂຕນີ້ ຊີສເບີເກີ ສອງອັນ ຊີສເບີເກີສອງອັນ ອັນໜຶ່ງ 300,000 ຕົກ 300,000 ນີ້ຕົກເປັນເງິນໂດລານີ້ປະມານ 14 ດອນ. 14 ດອນ. ແມ່ນລະ ສອງອັນ ລະ ໂຕ ອັນໜຶ່ງ 14 ດອນ ອັນໜຶ່ງ 14 ດອນ. ແລ້ວຂອງໄອ້ລຽມຫັ້ນ ເຂົາເຈົ້າເອີ້ນຫຍັງເກາະ? ຊິໂປເລ ວ່າຊິ ຊິໂປເລ. Yeah. ໂຕນັ້ນຫັ້ນ ຊິໂປເລ ໂຕ ນັ້ນຫັ້ນ ອັນໜຶ່ງ 350,000 ຕົກເປັນເງິນໂດລາປະມານ 16 ດອນ. 16 ດອນ ແລ້ວກໍລວມທັງເຟຣນຊ໌ຟຣາຍ ແມ່ນຫຍັງ ມັນ ຄົບຖ້ວນ ມັນມານຳ ຮະ ແລ້ວຂອງຢູຈີນາຫັ້ນ ພາສຕາເນາະ ພາສຕາ 350,000 ຄືກັນ ກໍປະມານ ປະມານ 16 ດອນ 16 ດອນ. ລະສະຫຼຸບລວມແລ້ວ ເຮົາກິນເບີເກີສາມອັນ ສາມອັນ ແລ້ວກະພາສຕາຈານໜຶ່ງ ແລ້ວກະເຄື່ອງດື່ມ ເຄື່ອງດື່ມ ເຄື່ອງດື່ມກໍມີເປັບຊີ ມີຫຍັງນີ້ແຫຼະ ລວມເປັນເງິນແລ້ວເນາະ ລວມເປັນເງິນແລ້ວນະ 1,440,000 ເປັນເງິນໂດລາກໍປະມານ 65 ດອນ. 65 ດອນບໍ? ແມ່ນລະ. ກໍຖືວ່າເປັນຈັ່ງໃດ ແຮມເບີເກີກໍ ມັນນັ້ນແຫຼະ ຊິວ່າຈັ່ງໃດ ຄັນມັນລົດຊາດແບບວ່າຊີ້ນມັນຈະຊອບ ຊີ້ນນຸ້ມເນາະ ມັນນະຈູສຊີແບບມັນບໍ່ແຫ້ງຫັ້ນນະ ບໍ່ໄດ້ຫຍ້ຳຫຼາຍ ມັນຈະນຸ້ມ ມັນນຸ້ມ ເວລາເຮົາຫຍ້ຳມັນບໍ່ຫຍາບ ມັນແຊບ ມັນຄືກັນກັບຢູ່ເມກາແຫຼະ ລົດຊາດອັນດຽວກັນ. ແມ່ເຖົ້າເພິ່ນວ່າກືນເລີຍຊັ້ນເດ ເພາະວ່າ ລາວບໍ່ເຄີຍ ກືນເລີຍ ລາວເປັນຄັ້ງທຳອິດທີ່ເລີຍ ຄັ້ງທຳອິດທີ່ລາວ ຄັ້ງແລກກິນມາແຮມກິນ ທີ່ກິນອັນນະ ອັນເບີເກີ ອາຫານອາເມລິກາແບບນີ້ນະ ເຄີຍເຮັດໃຫ້ລາວກິນຢູ່ບ້ານ ລາວວ່າ ໂອ້ ມັນຄືບໍ່ແຊບຄືຈັ່ງຊີ້ ວ່າຊັ້ນເດ ອັນນີ້ແຊບຫຼາຍວ່າຊັ້ນ ກິນຈົນໝົດເລີຍ. ທີແລກລາວວ່າບໍ່ຢາກກິນນະ ລາວວ່າບໍ່ເຄີຍກິນ ບັດໄດ້ກິນແລ້ວວ່າຊັ້ນ ຈົນໝົດເລີຍ. ແຊບຫຼາຍ ແຊບຫຼາຍ ແຊບ ແຊບ ກໍຖືວ່າຄຸ້ມຄ່າ. ຄັ້ງທຳອິດ ຄັ້ງທຳອິດຂອງແມ່. ຂັ້ນໄດ ລົງຂັ້ນໄດ ເຮົາຂຶ້ນມາຊັ້ນທີສອງ. ຈີນ່າລົງມາລູກ ຈີນ່າລົງມາ ລົງມາ ໄປ ຈ່າຍບິວ. ອັນນີ້ກໍຄືຊັ້ນທີໜຶ່ງຂອງເພິ່ນ. ຊັ້ນທີໜຶ່ງຂອງເພິ່ນກໍ ໂອ້ ເພິ່ນແຕ່ງງາມ ແຕ່ງໄດ້ງາມດີເດີ. ອອກມາກໍມີຊັ້ນທີໜຶ່ງ ຊັ້ນທີສອງ ຮູ້ສຶກວ່າ ກໍຖືວ່າວິວ ເພິ່ນເຮັດວິວງາມຫຼາຍເດີ. ຊັ້ນທີໜຶ່ງກໍສູງພໍແລ້ວ ຊັ້ນທີສອງກໍແຮງເຫັນແຈ້ງດີ. ບັດນີ້ເຮົາຊິໄປເລາະເບິ່ງວ່າທາງຂ້າງໆບ້ານເພິ່ນເນາະ ອັນນີ້ເປັນບ້ານກໍວ່າແມ່ນ ເພິ່ນວ່າມາຢູ່ນີ້ ເປັນບ້ານເພິ່ນກໍວ່າແມ່ນ ງາມຫຼາຍເດີ ເພິ່ນຕົບແຕ່ງໄດ້ດີ. ນີ້ວ່າເພິ່ນກໍເປັນຄົນເຊື້ອຊາດລາວ ສັນຊາດອາເມລິກາ. ເພິ່ນບຳນານແລ້ວ ເພິ່ນກໍມາຢູ່ພີ້ ເພິ່ນຄິດວ່າໃຊ້ຊີວິດບັ້ນປາຍຂອງເພິ່ນ ຕາມທີ່ເຮົາສອບຖາມ ອັນນ່າ ກ່ອນເຮົາຊິກິນແຮມເບີເກີກໍ ແຮມເບີເກີເພິ່ນ ໂອ້ ແຊບຫຼາຍເດີ ເພິ່ນວ່າ. ເຮົາຖາມເພິ່ນວ່າ ເອົາຊີ້ນມາແຕ່ໃສ? ໂອ້ຍ ເພິ່ນມາເຮັດຢູ່ນີ້ວ່າຊັ້ນເດ້ ເພິ່ນມີສູດຂອງເພິ່ນ ເຮົາກໍບໍ່ຮູ້ຈັກແລ້ວເນາະ ແຕ່ວ່າແຊບ. ບັດນີ້ເຫັນບໍ່ ທາງຂ້າງເພິ່ນປູກຕົ້ນໝອກຕົ້ນໄມ້ ໂອ້ ບໍ່ຮູ້ວ່າຈິນຕະນາການເພິ່ນມາແຕ່ໃສເດີນີ້ເດີ ງາມ. ເຫັນບໍ່ ຍັງຊິສ້າງໄປຕໍ່ກຸບເດີນີ້ເດີ ຕາມເຮົາເບິ່ງນີ້ເດີ. ອັນນີ້ເຮົາຕັ້ງອອກມາຖ່າຍຮູບຊື່ໆດອກ ເພາະມັນງາມຫຼາຍ ເຫັນງາມແລ້ວເຮົາຢາກຖ່າຍຮູບ. ທາງຂຶ້ນມາກໍບໍ່ແມ່ນທຳມະດາ ເພິ່ນເຮັດໂງ່ງຂຶ້ນມາ. ອັນນີ້ກໍມີປ້າຍ ເຂົ້າມານີ້ກໍມີປ້າຍຂອງເພິ່ນອີກ ເພິ່ນວ່າ American Star ວ່າຊັ້ນເດ American All Star Burger ໂຕນີ້ລະເຮົາເອົາກໍແຊບອີ່ຫຼີ ບໍ່ຕິເລີຍນະ. ໝູ່ທາງຂ້າງກໍມີໜອງປານີ້ນະ ມີໜອງປາອີກ. ຕອນນີ້ເຮົາມີອ້າຍນ້ອງຊາຍຜູ້ໜຶ່ງຊື່ມາດ ເພິ່ນຊິພາເຮົາໄປເລາະ ອັນນີ້ບ້ານເພິ່ນ ຂຶ້ນໄປເທິງໆນີ້. ແຕ່ວ່າເພິ່ນໄປນຳເຮົາໄດ້ ແຕ່ວ່າເພິ່ນບໍ່ຢາກອອກກ້ອງ ເພາະວ່າເພິ່ນເຈົ້າຊູ້ໂພດ. ໂອ້ ວ່າ ດິນນີ້ປະມານເທົ່າໃດ? ປະມານ 6-7 ເອເກີ ພຸ້ນຫວາ? ກາຍ ເຮັກຕາບໍ່? ເຮັກຕາ ເຮັກຕາ 7 ເຮັກຕາກໍວ່າ ຄູນສອງ ຄູນສອງບໍ່? 2.2 acres for 1 hectare. ໂອ້ ເຮົາຄູນສອງພໍດີເລີຍບໍ່? ແມ່ນ ເອົາໄລ່ນັ້ນເນາະ. ອັນນີ້ແມ່ນເຮັດສວນຫຍັງໃສ່ນີ້? ອັນໝາກສາລີ ໝາກສາລີບໍ່? ແມ່ນ ປູກໝາກສາລີ ປູກໝາກສາລີ. ອັນນີ້ແມ່ນຫຍັງນີ້ນະ? ວິນລາເຮົາ ວິນລາສະນ້ຳ ກຳລັງອັນນ່າ ສະນ້ຳ ທຳຄວາມສະອາດຢູ່ ແມ່ນ. ໂອ້ ກຳລັງມ້ຽນ maintenance ຢູ່. ໂອ້ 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 ມາຢືນພີ້ອ້າຍ ຂຶ້ນພີ້ເລີຍ. ແມ່ນ ມາ ມັນຈັ່ງເຫັນວິວຄັບ. ເປັນເຮືອນພ້ອມອັນນີ້ນາຍນີ້? ແມ່ນ ເປັນວິນລາ. ເຫັນປະ? ຂຶ້ນໄປເລີຍ ຂຶ້ນໄປເລີຍ ບໍ່ຕ້ອງເປີດ ບໍ່ຕ້ອງເປີດ. ໂອ້ ເຮັດຄັກເດ້ ເຮັດຄັກເນາະ. ພື້ນເປັນສີຟ້າ ສະອາດເລີຍເດ້ນີ້ນະ. ຫາກະມ້ຽນເດ້ອ້າຍ. ແມ່ນຫວາ? ຫາກະເມນເທນ ອັນປ່ອຍນ້ຳຖິ້ມ ແລ້ວກະຂັດ. ມື້ແລງຊິອາບຢູ່ຕິ? ບໍ່ໄດ້ອາບ ຍັງໃສ່ນ້ຳຢາໄວ້ຢູ່. ໂອ້ ໃສ່ເກືອໃສ່ຫຍັງໃຫ້ມັນກາຍເປັນໂຄລີນ. ຂຶ້ນໄປກໍເປັນທາງ ຂຶ້ນໄປໃຫ້ມີຫຍັງ ມີສວນອີກຫວາ? ບໍ່ ມັນເປັນທາງຍ່າງເຮົາ ທາງຍ່າງຊື່ໆຫວາ? ທາງຍ່າງຂຶ້ນປ່າຂຶ້ນພູ ແຕ່ມັນຍັງບໍ່ແລ້ວ. ໂອ້ ເຮົາເຮັດແບບທີ່ວ່າໄຮກິງ ຄ້າຍໆນັ້ນແຫຼະ ຄ້າຍໆນັ້ນເນາະ. ເບິ່ງເຮົາມາຢືນຢູ່ສະນ້ຳນີ້ ຫຼຽວໄປທາງລຸ່ມ ໂອ້ ວິວແບບນີ້ຫາຍາກເດີພີ່ນ້ອງເດີ. ນີ້ແຫຼະ ທຸກຄົນກໍປາດຖະໜາຊີວິດແບບນີ້ລະ ບັ້ນປາຍ. ທີ່ເຮົາຫຼຽວເຫັນເປັນວິລາສີ່ຫຼັງ ຕອນນີ້ມີຄົນຢູ່ເຕັມແລ້ວຕິ? ແມ່ນ ເຂົາເຈົ້າບຸກ ມີຄົນຢູ່ເຕັມໝົດແລ້ວ. ເຮົາກໍຊິບໍ່ໄດ້ຂຶ້ນໄປອີກ ເພາະມັນຄ່ອຍເນາະ ເມື່ອຍແລ້ວບາດນີ້ ແດດກໍຮ້ອນແລ້ວ ຍ່າງບໍ່ໄຫວລະ. ຂຶ້ນໄປນີ້ກໍມີເຮັດເປັນເຮືອນອີກຫວານີ້ ເປັນເຮືອນ ບໍ່ ມັນເຮັດແຕ່ຊ່ຳນີ້ກ່ອນ ເຮັດແຕ່ຊ່ຳນີ້ກ່ອນຫວາ? ຂຶ້ນໄປອັນມີແຕ່ເດີ່ນ. ອັນທີ່ເຮົາຫຼຽວເຫັນເຮືອນມາລັອກຢອກແຈນີ້ເປັນເຮືອນບໍ່ ຫຼືມີຫຍັງ? ອັນຟາກນັ້ນຊິເປັນສາງກັບຫ້ອງຊັກຜ້າເຮົາ ສາງກັບຫ້ອງຊັກຜ້າ ມີແຕ່ຟາກຊ້າຍມືແຫຼະເປັນເຮືອນ. ມີອັນບ້ານພັກຢູ່ຫວາ? ນີ້ແຫຼະ ພວກວິລານີ້ແຫຼະ ໂອ້ ສີ່ຫຼັງ ໂຕຄອບຄົວໝົດ. ໂອ້ ອັນນັ້ນແມ່ນເຮືອນບໍ່? ເຮືອນເຮົາ ອັນນັ້ນເຮືອນແມ່ເຮືອນພໍ່ ເຮືອນນ້ອງຊາຍ. ແປວ່າອ້າຍນ້ອງມາຈຸ້ມກັນຢູ່ນີ້ເບິດໂຕຊັ້ນນະ? ຍັງເທື່ອ ເຂົາຍັງຢູ່ອາເມລິກາຢູ່. ຍັງຊິມາຢູ່ຫວາ? ມາ. ໂອ້ ອັນນີ້ເປັນແບບວ່າອານາຈັກກໍວ່າແມ່ນໂຕຊັ້ນນະ? ກໍອານາຈັກ ອານາຈັກເຮົາ ອານາຈັກເຂົາຮ້ອງວ່າເອັມພາຍຊັ້ນຫວາ? ໂອ້ ອັນເອັມພາຍໃຫຍ່ໂພດ. ໃຫຍ່ໂພດຫວາ? ຊິຍ້າຍມາແຕ່ອາເມລິກາມາຕົວະ ຄວາມຫວັງນີ້ ມາຢູ່ ຕັ້ງຊີວິດຢູ່ພີ້ເນາະ ໃຊ້ຊີວິດຢູ່ພີ້ແບບງ່າຍໆ. ແປວ່າດິນເພິ່ນໃຫຍ່ເດ້ ດິນເພິ່ນຫຼາຍ ເຮັດຫຍັງກໍໄດ້ ເອົາຄອບຄົວມາຢູ່ພີ້ຊະ. ເຫັນບໍ່ ເພິ່ນເຮັດທັງນອກທັງໃນ ທັງໃນອັນນ່າອາຄານ ຮ້ານອາຫານສະອາດສະອ້ານດີ ແລ້ວກໍທາງນອກບໍ່ມີຂີ້ເຫຍື້ອຈັກໜ້ອຍເລີຍ. ເຮົາບໍ່ຮູ້ວ່າເພິ່ນເຮັດໄດ້ຈັ່ງໃດ ຮັກສາໄດ້ຈັ່ງໃດ. ໄດ້ເກັບທຸກມື້ນີ້ແຫຼະ. ເກັບທຸກມື້ບໍ່? ກິດກົກຢາໜຶ່ງກໍບໍ່ເຫັນນີ້. ບໍ່ໃຫ້ອີກ ວ່າມີກົ້ນກົກຢາບໍ່ມີຈັກໜ້ອຍເລີຍ. ຄົນງານມາກໍຕ້ອງອອກ ເຂົາເຈົ້າເກັບ ຄັນບໍ່ສະໄໝ. ອັນນີ້ເປັນຕົ້ນແມ່ນຫຍັງນີ້ລະ? ຕົ້ນມະຍົງຊິດ. ອັນມະຍົງຊິດຫວານີ້? ແມ່ນ ມະຍົງຊິດ. ໂອ້ ຈັກໜ້ອຍເປັນໝາກຕົວະຊັ້ນນີ້. ເປັນແລ້ວປີນີ້. ເປັນແລ້ວຫວາ? ໄດ້ກິນແລ້ວຕົ້ນນີ້ ຫາກໍເປັນປີທຳອິດ. ໄດ້ກົດຫ້າມຂອງເຮົານະ. ໂອ້ ເພິ່ນມີກົດລະບຽບເດີນີ້ເດີ ອັນບຸກກະຈັງຫວາ. ໂອ້ ໃຫ້ບອກເພິ່ນວ່າກົດລະບຽບຂອງເພິ່ນບໍ່ທຳມະດາ. ພາສາອັງກິດລະຢູ່ພຸ້ນ. ໃໝ່ອີກໄດ໋ນີ້ນະ ຖ້າຫາກບໍ່ທຳກົດລະບຽບນະ ກົດຫ້າມ ຫ້າມເອົາເຫຼົ້າທຸກຊະນິດເຂົ້າມາ ເຫັນບໍ່? ຈະປັບໃໝລ້ານກີບຕົວະ. ໂອ້ ກະເດີ ເບິ່ງເອົາເດີ ເພິ່ນມີກົດລະບຽບ ກໍຍັງວ່າເພິ່ນມີຄວາມຮັກສາ ເຫັນບໍ່? ບໍ່ໃຫ້ເອົານັ້ນເອົານີ້ເຂົ້າມາ ຢ້ານເພາະວ່າມັນເປັນໄພອັນຕະລາຍ. ໂອ້ ອັນດຽວກັນເປັນພາສາອັງກິດ ກໍຈັ່ງໃດເນາະ ເພາະວ່າເພິ່ນເຮັດ ມີຂໍ້ຫ້າມທີ່ວ່າ ຈັ່ງວ່າບ້ານເຮືອນຂອງເພິ່ນສະອາດທັງໜ້າແລະຫຼັງ. ຮ້ານອາຫານນີ້ ຕາມແມ່ເພິ່ນບອກວ່າ ເປັນເຮືອນແບບໃດ ເຮືອນອັນ ຖ້າຫາກວ່າມີໝູ່ຄູ່ບໍ່ ພີ່ນ້ອງປ້ອງປາຍ ໄປມາແວ່ ເພິ່ນກໍເຮັດແຮມເບີເກີ ເຮັດຫຍັງ ອາຫານຕາມສັ່ງ. ປົກກະຕິແລ້ວອັນນີ້ເປັນບ້ານຂອງເພິ່ນ ເພິ່ນບໍ່ຈຳເປັນວ່າຊິຕັ້ງໃຈຂາຍເອົາແທ້ວ່າ ແມ່ນບໍ່ນ້ອງສາຍ? ແມ່ນບໍ່? ແມ່ນ ເປັນເຮືອນກ່ອນທຸລະກິດ ເປັນເຮືອນທຸລະກິດ ເປັນເຮືອນກ່ອນທຸລະກິດ. ແມ່ນແຫຼະ ເປັນເຮືອນກ່ອນທຸລະກິດ. ຄັນພີ່ນ້ອງໄປມາຫິວເຂົ້າ ເຂົ້າມາແວ່ເດີ. ກິນແຮມເບີເກີຫຼາຍໂພດ ຍ່າງບໍ່ໄຫວ ແຊບຫຼາຍ. ຢາກໄດ້ສູດເພິ່ນຢູ່ ເພິ່ນບໍ່ບອກ ຖາມເພິ່ນຢູ່ ວ່າຊິໄປຮຽນເຮັດຢູ່ບ້ານຊັ້ນດອກ. ໂອ້ ຄັກໆໆ ສຸດຍອດເລີຍນ້ອງສາຍ. ວັນນີ້ກໍຫຼັງຈາກເຮົາອັນນ່າກິນແຮມເບີເກີ ເພິ່ນພາເລາະເບິ່ງທັງໜ້າ ທັງຂ້າງ ທັງຫຼັງ ແຖວບ້ານເພິ່ນຮຽບຮ້ອຍແລ້ວ ກໍເຮົາກໍຊິກັບແລ້ວເດ້ບາດນີ້. ກໍເຮົາຂີ່ລົດມາກໍເຫັນວ່າປ້າຍເຫັນບອກວ່າ American All Star ວ່າຊັ້ນ ເບີເກີຊັ້ນ ເຮົາເລີຍແວ່ບາດນີ້. ແຄມຂອງງາມໆເດີ ແປວ່າວິວທາງໃນຮ້ານອາຫານເພິ່ນສະອາດດີ. ຊັ້ນໜຶ່ງກໍສະອາດ ຊັ້ນເທິງກໍສະອາດ ຫ້ອງນ້ຳຫ້ອງໃນສະອາດດີ ແລ້ວກະອ້ອມຂ້າງຮ້ານຂອງເພິ່ນ ຫຼືເຮືອນຂອງເພິ່ນສະອາດ ແມ້ແຕ່ກິດກົກຢາກອງໜຶ່ງກໍບໍ່ມີ. ກໍຍ້ອນວ່າເພິ່ນມີຂໍ້ຫວງຫ້າມ. ແຕ່ວ່າແຮມເບີເກີອາຫານແຊບອີ່ຫຼີເດີ. ຖ້າຫາກວ່າຜູ້ໃດພີ່ນ້ອງໄດ້ມາຜ່ານມາທາງນີ້ ກໍຢາກມາລອງເບິ່ງກໍລອງເບິ່ງ. ເອົາ ສຳລັບວິດີໂອນີ້ກໍຊິປະມານນີ້ລະເນາະ. ຂໍຂອບໃຈຫຼາຍໆທີ່ພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ. ສະບາຍດີ.